ມັນຂຶ້ນ ແຕ່ກີ້ແຮງຫຼາຍເນາະແມ່. ແຕ່ກີ້ເບິດພີ້. ອໍ ຫວ່ານກ້າລະມັນຂຶ້ນນີ້ນະ ຄັນຕາກແດດລະມັນຂຶ້ນ. ນີ້ພີ່ນ້ອງ ເຂົາຈົນວ່າເຮົາຊິບໍ່ຍັງ. ໄປຊິຄອງວ່າຊິໄດ້ມັນ. ຄືວ່າຕອນນັ້ນສຸດໜັກບໍ່ ຕອນນັ້ນນະ? ຝາແປ້ນປູ ແມ່ນ ສອງຢ່າງເນາະ. ໂອ້. ແມ່ຄ້າລິມທາງ ຂາຍຫຍັງ ເຫັດປວກບໍ່ນີ້ເນາະ? ໂອ້ ໜໍ່ໄມ້ບໍ່? ໜໍ່ໄມ້ເຫັດດິນ ແຕ່ວ່າເຫັດປວກບໍ່ມີ. ເອົາ ມື້ນີ້ພີ່ນ້ອງເນາະ ມາພົບມາເຈີກັນກະທ່ຽງພໍດີ ອີກ 10 ນາທີ 11 ໂມງ 50 ແຫຼະພີ່ນ້ອງເອີຍເນາະ ແມ່ນ 4 ພໍດີກຳລັງຈະເດີນທາງພຸ້ນລະພີ່ນ້ອງເອີຍ. ມື້ນີ້ກໍຂຶ້ນໄປໄກເຕີບຢູ່ ໄປທາງວັດທັນໃຈ ແຕ່ວ່າກ່ອນຈະເດີນທາງໄປຮອດ ເປັນທາງຜ່ານກະແມ່ນພີ່ນ້ອງເນາະ ແລ້ວກະບໍ່ໄດ້ເຂົ້າມາຫາກະແມ່ນຕັ້ງແຕ່ສົງການພຸ້ນແຫຼະ. ເຂດຂອງທາງນ້ອງເທບພີ່ນ້ອງເອີຍ. ນ້ອງເທບນີ້ກໍໄດ້ຍິນແຕ່ຊື່ນ້ອງເທບ ແຕ່ບໍ່ເຄີຍເຫັນຈັກພີ່ນ້ອງເອີຍ. ເຫັນຕັ້ງແຕ່ຢູ່ໂຮງພະຍາບານ ຕັ້ງແຕ່ຢູ່ເຊໂປນພຸ້ນ ນ້ອງເພິ່ນກະຈັກເປັນຈັ່ງໃດ. ກໍເລີຍຊິເຂົ້າມາຢ້ຽມມາຢາມ ມາອັບເດດໃຫ້ທາງປ້າລຸງພີ່ນ້ອງເຮົາຮັບຊົມເບິ່ງນຳກັນອີກເນາະ ທາງຄອບຄົວເຂົາເຈົ້າພີ່ນ້ອງເອີຍ. ໂອ້ ແບະໆ ກໍໄດ້ນີ້ແຫຼະພີ່ນ້ອງ ຊ່ວງລະດູການລົງໄຮ່ລົງນາແດ່ ອັນນີ້ກະຈັກເປັນຈັ່ງໃດ ພໍ່ລາວມາແລ້ວບໍ່ ຫຼືວ່າບໍ່ໄດ້ມາເນາະ. ອັນນີ້ກະທາງອ້າຍ ລາວຊື່ຫຍັງລະ ບໍ່ຊຽງກໍລືມແລ້ວ. ໄປເບິ່ງນຳກັນເນາະ ຊິຢູ່ບໍ່ຢູ່ກໍຈະລຸ້ນນຳກັນ. ແມ່ລາວກໍປ່ວຍອີກແລ້ວພີ່ນ້ອງ ໂລກເກົ່ານະ. ເບິ່ງໃນຊ່ອງຂອງທາງບໍ່ແຊນ ກ່ຽວກັບຜືດແດງບໍ່ ອີ່ຫຍັງສັກຢ່າງນີ້ແຫຼະເນາະ. ເອົາ ສະບາຍດີເດີພີ່ນ້ອງເດີເນາະ ມາກັບທາງໄອ້ນ້ອງເປວຄືເກົ່າ. ມື້ນີ້ກັບພີ່ນ້ອງເນາະ ມື້ອື່ນກໍຊິເດີນທາງໄປວຽກອີກຄືເກົ່າເນາະ. ບັດນີ້ພີ່ນ້ອງເອີຍ ພຸ້ນລະ ຄືຊິຄຶ້ມໆແທ້ນີ້ເນາະ. ເຫັດປວກບໍ່ ບໍ່ນີ້ ໃນປ່ານີ້ເນາະ. ເຫັດປວກ ເຫັດປວກ ເຫັດລະໂງກເນາະ. ເອີຍ ໂອ້ ປ່າແບບຊີ້ນີ້ໜ້າຈະມີແຫຼະເນາະ. ເຫັດປວກ ອັນຫຍັງເກາະ ເຂົາຮ້ອງປ່າ ມີແຕ່ປ່າກົກຈິກຊ້ຳ. ຄຶ້ມຟ້າຄຶ້ມຝົນຄືເກົ່າມື້ນີ້ກະ ແຕ່ວ່າຈັກຊິຕົກຫຼືບໍ່ກະບໍ່ຮູ້ນຳໄດ໋ນີ້. ແຕ່ວ່າມັນຄຶ້ມມາແຕ່ເຊົ້າ. ເອີຍ ເຂົາເຈົ້າມາທາງນີ້ຍັງບໍ່ທັນໄດ້ບານກ້າບານມຸ້ງຢູ່ນີ້ເນາະ ຫຼືວ່າບໍ່ໄດ້ເຮັດບໍ່? ເມື່ອຍເຮັດໄຮ່ເຮັດນາແລ້ວບໍ່? ຍັງບໍ່ທັນໄດ້ພ້ອມເນາະ. ນ້ຳກໍບໍ່ມີ ບໍ່ມີນ້ຳເນາະ ເຂດນີ້ເນາະ ແຫ້ງ ດິນແຫ້ງ ພຸ່ນໆເລີຍ. ໂອ້ ແຖວບ້ານນັ້ນ ນ້ຳນີ້ ໂອ້ຍ ອັ່ງເດ້ນີ້. ມາທາງນີ້ມັນແຫ້ງ. ໂອ້ຍ ເອົາ ເບິ່ງນຳກັນອີກ ຢູ່ບໍ່ນໍນີ້? ເຮົາມາລ່າສຸດນັ້ນ ຊ່ວງສົງການເນາະ ຊ່ວງສົງການນັ້ນແຫຼະ ມາແລ້ວບໍ່ຢູ່ ມີແຕ່ຖຽງໄຮ່ຖຽງນາ ມີຊ້ຳມ້ອຍຊ້ຳມີຢູ່. ເຮືອນກໍຄືມີແຕ່ເຮືອນແບບ ຄືບໍ່ມີຄົນຢູ່ແທ້ເນາະ. ມາບໍ່ໄດ້. ໂອ້ ເຮືອນຮ້າງ ເຮືອນຮ້າງເປັນເມືອງແທ້ ງຽບເຫງົາແທ້. ໃສ ເລີຍແລ້ວບໍ່ຈັກບໍ່? ຍັງບໍ່? ເສັ້ນທາງເຂົ້າໄປບ້ານນາສະໂນດ ເສັ້ນບ້ານນາສະໂນດ ປະມານເກືອບ 3 ເຖິງ 4 ກິໂລ ໄກຢູ່. ນ້ຳໃນໜອງກໍມີຢູ່ນະ ຝົນຕົກ ນ້ຳໃນຫ້ວຍໜອງຄອງບຶງແຖວນີ້ ອັ່ງຢູ່ ບໍ່ອັ່ງແຕ່ນຳໄຮ່ນານີ້ຊັ້ນ. ໄຮ່ນາບໍ່ໄດ້ໄຖຫົດເດ້ ມັນກໍໄດ້ຫຍັງ ໄວ້ຢູ່ແຫຼະ ຄືປູກມັນບໍ່ ຄືມີແຕ່ຫຍ້າແຫຼະ. ເດີ່ນເຂົາເຈົ້າອັນປູກອ້ອຍ ແບບເຜົາແລ້ວຫຍ້າມາ ຫຍ້າມັນກໍເລີຍເກີດ ມັນຂຶ້ນ. ງົວຄວາຍກໍຄືພີເລີຍເນາະ ດຽວນີ້ເນາະ. ເອີ ມີຫຍັງກິນນະ ແຕ່ວ່າງົວຄວາຍບໍ່ຄ່ອຍຫັນ ເບິ່ງງົວກະຄືຢູ່ໃນບ້ານນະ ມັນນ້ອຍໆ ແຕ່ຈອດແຈດຢູ່ ແຕ່ມີເຫື່ອມີແຮງເນາະ. ງົວຄວາຍກະ ຄືເມື່ອຍ ຄືຕະກີ້ ງົວຕະກີ້ຫັນປຶ້ງໆ ໂຕງາມ ຊຸມນີ້ງົວອັນຈັກຊິຈອດແຈດຢູ່ນີ້. ກັບມັນກະຂຶ້ນຢູ່ກັບອັນນີ້ແຫຼະ ວ່າເຂົາເຈົ້າລ້ຽງງົວລ້ຽງຫຍັງກະ ລາຄົງລາຄາມັນກະບໍ່ເປັນຄືຕະກີ້ພີ່ນ້ອງ. ຫາໂຕກໍບໍ່ຄ່ອຍໄດ້ ບໍ່ຄ່ອຍປານໃດບໍ່ ບໍ່ຄ່ອຍດູແລປານໃດ. ງົວໂຕໃຫຍ່ 2 ລ້ານບໍ່? ງົວເບິດ 3 ລ້ານ ເຖິກເບິດແມ່ເຕັມທີ່ກໍ 3 ລ້ານກີບ ປະມານ 4-5 ພັນນະ. ໄປມາບໍ່ສ່ຳແບ້ຕົວນ້ອຍຊ້ຳບໍ່? ເອີ ແບ້ຍັງເປັນລາຄາກວ່າຢູ່ ແບ້ 2 ລ້ານ. ເຈົ້າກໍໄດ້ບໍ່ຫ້າວປານໃດ ໂລລະແສນ ການລ້ຽງແລ້ວ ຊຸມື້ນີ້ ແມ່ ໂລລະແສນ. ເອີ ໂອ້ ເຮັດໃສ ໂອ້ ຖຽງນາລາວແລ້ວແຫຼະ ຮຽບຮ້ອຍແລ້ວ. ກໍຍັງອັດເນາະ. ແຕ່ວ່ານີ້ເນາະ ຄືຟ້າຝົນຊິຕົກແລ້ວນີ້ຍັງ ຊິນອນຢູ່ໃສໆເນາະ ຢູ່ກະຕູບພຸ້ນ ມັນກໍບໍ່ປຽກເບິດລະບໍ ຫຼືວ່າລາວນອນລະບໍ່ ໃສ່ຜ້າບັດນີ້ເນາະ? ຍັງຢູ່ເນາະ ບໍ່ທັນໄດ້ປູຢູ່. ເອົາ ໂອເຄ ພີ່ນ້ອງເນາະ ດຽວໄປ ດຽວລົງໄປເບິ່ງນຳກັນຢູ່ພຸ້ນແຫຼະ. ເນາະ ເອົາ ພີ່ນ້ອງເນາະ ສະບາຍດີພີ່ນ້ອງນຳກັນອີກເທື່ອໜຶ່ງເນາະ ຖ່າຍຮູບນາແຫຼະເນາະ. ອັນນີ້ແຫຼະເພິ່ນຮ້ອງວ່າບັນຍາກາດທຳມະຊາດ ດີຫຼາຍ. ໃຊ່ນີ້ບໍ່ເອື້ອຍ? ໂອ້ຍ ໂດຍ ສະບາຍດີ. ເນາະ ຢູ່ໃຕ້ຕາລ່າງນີ້ເດີນີ້ ເອົາ ຫຍັບເຂົ້າມາຮົ່ມ. ເອີ ຢູ່ນີ້ກ່ອນກໍໄດ້. ອໍ ໃຊ່ນີ້ຍັງບໍ່ທັນແລ້ວຢູ່ນີ້ເນາະ. ເປັນແບບວ່າບໍ່ມີໃຜມາຢູ່ບໍ່ເອື້ອຍ ຫຼືວ່າແບບໃດນີ້ ຄືຍັງບໍ່ແລ້ວ ຫຼືວ່າມັນບໍ່ມີເງິນຕໍ່ເຕີມບໍ່? ໂດຍ ບໍ່ມີເງິນເຮັດນີ້ລະ. ມີຄຳແລ້ວລູກເອີຍ. ບໍ່ມີເງິນຊື້ແປ້ນ ຊື້ຜ້າແອ້ມເນາະ. ໂດຍ. ອໍ ເນາະ ມາ ນຶກວ່າມາ ໂອ້ ຊິແລ້ວແລ້ວນີ້ບາດ. ລ່າສຸດນັ້ນເຮົາມາຊ່ວງສົງການພຸ້ນແຫຼະ. ຊ່ວງສົງການກໍເລີຍເຂົ້າມາ ຕອນນັ້ນເຈົ້າບໍ່ຢູ່. ເອີ ມຸງນີ້ແຫຼະເນາະ ໃຄຢູ່ ພໍໄດ້ອາກາດກໍເຢັນແດ່. ເຮັດໄດ້ຊະເນາະ ມັນຍັງວ່າເຂົ້າຍາກ ໄປພຸ້ນກໍໄດ້ຊະເອີຍ ໄປ ໄປພຸ້ນລະໄປ ໄປໝ່ອງ ຮະ ນີ້ບໍ່? ເອີ ເອົາຊະເນາະ ໂອເຄຊະ ນັ່ງນີ້ແຫຼະ ນັ່ງລົງນີ້ແຫຼະ. ເອົາ ໄປເຮົານັ່ງນຳນີ້ເດີ. ໃສນ້ອງເທບໄປໃສ? ນ້ອງເທບເພິ່ນໄປເຮັດງານ. ໄປເຮັດງານແຫຼະ. ໄປເຮັດງານ. ເອີ ເຂົ້າກິນຢູ່ໄປງານ. ໄປເຮັດງານຊື້ເຂົ້າ. ໂດຍ. ເອີ ເອົາ ກໍມີເປັນເຂົ້າຕົ້ມຂະໜົມເດີ ເດີ ກໍໄປນີ້ດອກ. ເດີ ເດີ. ມັນບໍ່ມີຜູ້ຫາ ມັນບໍ່ມີຜູ້ເພິ່ງ. ຈຳເປັນເດ້ລາວກໍເນາະ. ໂດຍ. ເອົາໄປເຮັດງານຢູ່ວຽງ ໄປໄດ້ຈັກມື້ຈັກເດືອນແລ້ວເອີຍ? ໄດ້ເດືອນໜຶ່ງແລ້ວ. ໄປໄດ້ເດືອນໜຶ່ງແລ້ວ. ເບິ່ງເດີ ອັນເອົາແພວນະ ເຮົາຊິໜີບໄມ້ກ່ອນ. ເອົາໃສ່ອັນນີ້ ເສື້ອເຈົ້ານີ້ ໄປໄດ້ເດືອນໜຶ່ງແລ້ວ. ຍັງແມ່ເວົ້າມ່ວງນະ ມັນຮ້ອນມັນອັບນະ. ເອີ. ຖອດອອກໝວກເປັນຫຍັງເອື້ອຍ? ມັນຜົມຫຼົ່ນ. ຜົມຫຼົ່ນ. ອາຍຜົມ ອາຍພຽງ. ມັນເປັນເນາະ ບໍ່ໄດ້ແຕ່ງ. ເອີ ເຮັດຈັ່ງໃດ ໃສ່ລອງເປີດເບິ່ງເດີ ຂໍເບິ່ງແດ່. ມັນຂຶ້ນ ແຕ່ກີ້ແຮງຫຼາຍເນາະແມ່. ແຕ່ກີ້ເບິດພີ້. ອໍ. ມັນຂຶ້ນ ອັນນີ້ກໍມັນຂຶ້ນຫົວນຳ ທາງໜ້ານີ້. ໂດຍ ແຕ່ວ່າຜິວພັນໜ້າຕາກະຄືວ່າໝອງຄ້ຳເນາະ ເປັນໄດ້ນີ້ເນາະ ຄືບໍ່ຄືເກົ່າ. ບໍ່ຄືເກົ່າ ຂອງເປັນໂລກພຸ່ມພວງ ມັນວ່າ. ທີ່ວ່າເຈົ້າເປັນໃນຕອນນີ້ບໍ່? ແມ່ນ ຫວ່ານກ້າ ຫວ່ານນີ້ນະ ຂໍອະນຸຍາດນຳເຈົ້າ. ຫວ່ານກ້າ? ແມ່ນ ຫວ່ານກ້າລະມັນຂຶ້ນນີ້ນະ ຄັນຕາກແດດລະມັນຂຶ້ນ. ເອີ ນີ້ພີ່ນ້ອງ ຄັນຕາກແດດນະ ແພ້ນະນີ້ເນາະ. ແມ່ນ ແມ່ນເປັນພູມແພ້. ແພ້ແດດບໍ່ ຫຼືແພ້ຫຍັງກໍບໍ່ຮູ້ ຄັນໄປລະມັນຂຶ້ນໂລດ ຄັນຕາກແດດ. ເຈົ້າບ້ານກ້າຊັ້ນບໍ່? ແມ່ນ. ບ້ານກ້າຢູ່ໃສນະ? ນີ້ ບ້ານຈັກໄຮ່ເອື້ອຍ? ສອງ. ບ້ານສອງໄຮ່. ເອີ ໃຜຈະເປັນຄົນໄຖໃຫ້? ຜົວຫຼານ ຜົວຫຼານ ເອື້ອຍເດືອນ. ເພິ່ນພາເຮັດເດ້ຈ້ະ ເພິ່ນມີລົດ. ລະເຮັດນຳເພິ່ນ ພໍໄດ້ແບ່ງກັນເນາະ. ແມ່ນ. ມາຄົນລະ 10 ສອບ 20 ສອບກໍວ່າກັນເນາະ ຕົກແລງມັນມາກ່ຽວເຂົ້າກ່ຽວນ້ຳ. ໂອ້ ເອົາໆ ນ້ອງເທບກໍໄປເຮັດວຽກຢູ່ວຽງຈັນພີ່ນ້ອງ. ບັດນີ້ທາງຜົວເຈົ້າເດ້ ສະເປັນແນວໃດນະ? ຄືເກົ່າເພິ່ນຫັ້ນລະ. ຢູ່ນີ້ບໍ່ດຽວນີ້ນະ? ເພິ່ນເມືອເຮືອນຍ່າແລ້ວ. ບໍ່ໄດ້ມາບໍ່? ແຕ່ຕະກີ້ພຸ້ນບໍ່? ແມ່ນ ເມືອແຕ່ພຸ້ນລະ ຍັງບໍ່ໄດ້ມາ. ໂອ້ ແຕ່ເຮົາມາລອບເຮົາມອບເຄື່ອງຂອງຫັ້ນ ແລ້ວກໍຕອນນັ້ນ ແມ່ນ ຍັງບໍ່ໄດ້ມາເດ້ເນາະ. ມັນຍັງບໍ່ແລ້ວ ແຕ່ສຽງກະມັນບໍ່ມີໝ່ອງຢູ່. ຢູ່ບ້ານຫຍັງເກາະ ເຮົາລືມແລ້ວ ບ້ານຜົວເຈົ້ານະ? ໂພນຍານາງ. ໂພນຍານາງ ໄປທາງຫຼັກ 10 ພຸ້ນແຫຼະເນາະ. ແມ່ນ. ແມ່ນແຫຼະ ໄປທາງບ້ານນາກະທິງພຸ້ນແຫຼະເນາະ. ຄັນວ່າແລ້ວອັນນີ້ນະ ລາວຊິມາຢູ່ນີ້ຊັ້ນບໍ່? ເພິ່ນກໍຢາກມາແລ້ວ ເພິ່ນກໍ ແຕ່ວ່າລາວຍັງຍ່າງບໍ່ໄດ້ເຕັມທີ່ບໍ່? ບໍ່ໄດ້ເລີຍ ແຮ່ງໜັກກວ່າເກົ່າ ດຽວນີ້ໄດ໋. ໂດຍ. ໂອ້ ມັນແຍ່ລົງຄູ່ມື້ຄູ່ມື້ນະ ມັນບໍ່ດີຂຶ້ນເລີຍ. ບໍ່ໄດ້ຈຳເປັນຕ້ອງຢູ່ພຸ້ນບັດນີ້ເນາະກ່ອນ. ພີ່ນ້ອງເອີຍ ເວົ້າ ມັນບໍ່ມີໝ່ອງຢູ່. ຂໍໂທດນຳເນາະ ກະທາງຜູ້ເປັນຜົວ ກະທາງອ້າຍລາວກະຍ່າງບໍ່ໄດ້ເນາະ ບັດທາງຜູ້ເປັນເມຍກະນີ້ແຫຼະພີ່ນ້ອງເອີຍ ແລ້ວກະມີໂລກປະຈຳຕົວ. ເປັນຜີ ກີ້ນີ້ກະ ເປັນຜີ. ເປັນຜີໃສ່ຄໍນະ ຫາກະແຕກ ກິນເຂົ້າບໍ່ໄດ້. ນີ້ລູກເອີຍ ຕະກີ້ນີ້ຊ້ຳນີ້ ໂອ້ຍ ບໍ່ໄດ້ກິນເຂົ້າ ບໍ່ໄດ້ກິນນ້ຳ ກິນເຂົ້າບໍ່ໄດ້ ກິນນ້ຳບໍ່ໄດ້ ໄຫ້ຮ້ອງຢູ່. ມັນແຕກລະ ໄຄແນ່ ມັນແຕກລະ. ຂະໜາດວ່າເຮົາເປັນສິວນີ້ກໍຍັງພໍແຮງແຫຼະເນາະ. ເອີ ຕະກີ້ແຮງຈ່ອຍເນາະແມ່. ໂອ້ຍ ວ່າງຫັ້ນນີ້ຈ່ອຍແຮງ ເຂົາເປັນຮູບຄົນ ເຂົາຈົນວ່າເຮົາຊິບໍ່ຍັງ. ໄປຊິຄອງວ່າຊິໄດ້ມັນ. ຄືວ່າຕອນນັ້ນສຸດໜັກບໍ່ຕອນນັ້ນນະ? ເຈັບແລ້ວກິນເຂົ້າຫຍັງບໍ່ໄດ້ ນ້ອງກາຍມັນ ແມ່ນ ຜອມເນາະ. ມັນແຕກນີ້ລະ ຫາກະໄຄແນ່ ມັນກິນໄດ້ເດ້. ຕະກີ້ມັນກິນບໍ່ໄດ້ ມັນເຈັບ ນອນໄຫ້ນອນຮ້ອງຢູ່. ອັນນີ້ໄຄແນ່ແລ້ວ. ອ້າຍເນາະ ເປັນໄດພີ່ນ້ອງ ຄອບຄົວຕອນນີ້ນີ້ ຄັນຊິເວົ້າກໍແບບໄປຄົນລະຢ່າງເລີຍເນາະ. ແຕ່ວ່າໄປກະໄປສູ້ຊີວິດພີ່ນ້ອງ ບໍ່ແມ່ນວ່າໄປທ່ຽວຫຼອກ. ບັດນີ້ຍັງນອນຢູ່ຫັ້ນຄືເກົ່າຢູ່ບໍ່? ແມ່ນ. ຢູ່ນີ້ບໍ່? ໂດຍ. ນອນກັບໃຜອັນນີ້ຕອນນີ້ນະ? ແມ່ເຖົ້ານອນກັບພໍ່ເຖົ້າ ຂ້ອຍລະຄ່ຳລະເມືອ. ກັບນາຍນີ້ເນາະ. ເອີ ແມ່ກັບພໍ່ເຖົ້ານີ້ນອນນັ້ນນະ ບໍ່ມີຫວ່າງນອນ ແລ້ວກໍຝົນຕົກມາ ຝົນຮົ່ວໂຈກໂຈກຈະຫົວ. ໂອ້ຍ ມັນກໍຮົ່ວແລ້ວນັ້ນເນາະ. ພະມາທາງນີ້ອີກ. ເອີ ປັບໄປຢູ່ຖຽງເຂົາພຸ້ນມື້ນັ້ນນະ. ໂອ້ ຍ້າຍໄປຢູ່ຖຽງເຂົາເຈົ້າ. ໄປ. ຄັນຝົນແຮງລົມແຮງລະເພິ່ນຊິໄປຢູ່ພຸ້ນ ເພິ່ນຢ້ານ. ໄປຊົນຖຽງໃນແຄມທາງນັ້ນແຫຼະ ພາກັນງົມໄປກາງຄືນລູກເອີຍ. ເອີ ປຽກໃນນີ້ນະ. ມີບ່ອນຢູ່. ເອົາດຽວນີ້ເດີ ດຽວເຮົາຊິຖາມອັນນີ້ໄດ້ກໍໄດ້ຊະ. ອັນນີ້ນີ້ຄືບໍ່ມີງົບໄປຕໍ່ບໍ່ ຫຼືວ່າ ໂດຍ ບໍ່ມີເງິນຊື້ມາຕໍ່ເຕີມເອື້ອຍ? ແມ່ນ ບໍ່ມີເງິນນັ້ນລະ. ເພາະວ່າໃນຮອບນີ້ປະມານເກືອບ 2 ເດືອນແລ້ວເດ້ ເຮົາມານີ້ກໍຍັງໄດ້ແຕ່ສັງກະສີ. ສັງກະສີນີ້ໃຜຊື້ມາໃຫ້? ບໍ່ຕຽງ. ທາງບໍ່ຕຽງບໍ່? ໂດຍ. ບັດນີ້ກໍຍັງຂາດຝາແປ້ນປູ. ແມ່ນ. ສອງຢ່າງເນາະ. ໂອ້ຍ ພີ່ນ້ອງເອີຍເນາະ ເຮັດຈັ່ງໃດຊະນີ້? ເອົາ ຝາກທາງພີ່ນ້ອງປ້າດຸງເຮົາ ເບິ່ງເຮັດທາງນີ້ນຳແດ່ເດີພີ່ນ້ອງເດີເນາະ. ຢ່າງໜ້ອຍກໍຂໍໃຫ້ເປັນທີ່ຊົນພັກພິງຢູ່ນີ້ຊະ ຕໍ່ເຕີມໃຫ້ລາວແດ່ພີ່ນ້ອງເອີຍ. ນີ້ແຫຼະ ຝາແອ້ມເນາະ ຊື້ມາໄວ້ນີ້ກໍ ແຕ່ວ່າມີຄົນເຮັດຢູ່ເນາະ. ມີ ແຕ່ວ່າຂໍໃຫ້ມີອຸປະກອນພີ່ນ້ອງເອີຍ. ບໍ່ຍາກອັນນີ້ນະ. ມີແຕ່ເພິ່ງເຂົາຜົວເອື້ອຍຫັ້ນແຫຼ້ວ ລຸງຫັ້ນລະ ບໍ່ມີທີ່ເພິ່ງ. ລາວຫັ້ນແຫຼະມາມຸງໃຫ້ນະ. ຜົວເອື້ອຍ. ບໍ່ ຄັນເລື່ອງມຸງນີ້ບໍ່ຍາກດອກ ເຂົາເຈົ້າເຮັດໄດ້ຢູ່ເນາະ ແຕ່ວ່າມັນຂາດອຸປະກອນນັ້ນແຫຼະພີ່ນ້ອງ. ໝາເຊະ. ຄັນຊິມີກໍມີແຕ່ຝາກະຈາດກັບແປ້ນປູ ແລ້ວກໍກັບໄມ້ 48 ນີ້ແຫຼະ ປະມານ ມາເຂົ້າໃສ່ຕົງຕົວນີ້ແຫຼະພີ່ນ້ອງ. ຕົວນີ້ກໍໃສ່ເກົ່າໄມ້ 48 ແປ້ນກໍຊິວາງ 20 ແຜ່ນນີ້ລູກ ເອົາຈັ່ງພໍ. ແມ່ນ. ອັນນ້ອຍໆກໍຍັງ 20 ແຜ່ນ ຜູ້ສັງກະສີນີ້ຈັ່ງພໍນະ. ປະມານນີ້ແຫຼະ 20 ແປ້ນນີ້ໄດ້ຢູ່ 20 ແຜ່ນ. ຊິວາງ 20 ແຜ່ນນີ້ແຫຼະ. 20 ແຜ່ນ. ອັນນີ້ກໍໄປຫາເກັບເອົາຂອງເຂົາ ແບບເຂົາຖິ້ມເຂົາຫຍັງ ແລ້ວກໍເອົາມາໃສ່. ໄມ້ນີ້ບໍ່? ແມ່ນ. ເນາະ ເອົາ ຫັ້ນແຫຼະ ມັນຢູ່ໃນຊ່ວງທີ່ວ່າຝົນມັນເລີ່ມຕົກຕະຫຼອດເດ້ນີ້ພີ່ນ້ອງ ຊ່ວງລົງໄຮ່ລົງນາບາດນີ້. ມັນຝົນຕົກກໍບໍ່ໄດ້ນອນແລ້ວ ນັ່ງຊຳຢູ່ຫັ້ນແຫຼະ. ຊິແລ່ນເຂົ້າໄປໃນບ້ານກໍໄກຊ້ຳເນາະ ຊິເຂົ້າໄປໄດ້ ເຮົາບັດນອນຢູ່ນີ້ເນາະ. ມັນຍາກ ເອົາ ພີ່ນ້ອງ ຄັນບໍ່ມາຢ້ຽມມາຢາມກໍບໍ່ຮູ້ວ່າເປັນແບບໃດມາແບບໃດເນາະ. ຄັນມີເງິນມັນກໍແລ້ວແຕ່ເຫິງແລ້ວ ຝົນມັນກໍຮຳຫົວຢູ່. ກໍຊິໄດ້ຢູ່ນອນສະບາຍໄດ້ເນາະ. ຕົກໜ້າຝົນຊັ້ນຕິ. ອັນນີ້ເປັນໜ້າຝົນໃຊ່ໄໝວ່ານີ້ ຄຶ້ມອີກໄດ໋ນີ້. ຊິຕົກລົງມາອີກໄດ໋ນີ້. ຄຶ້ມ. ມື້ແລງແມ່ກັບພໍ່ກໍຊິປົບໄປທາງໃດລະ ປົບໄປພຸ້ນອີກໄດ໋ ມັນແຮງນະ. ຫາຢູ່ ລາວຢ້ານຝົນ ລາວເຄີຍແບບເຮືອນໄປແລ້ວເທື່ອໜຶ່ງ ສັງກະສີມາຫຍັງໄປເບິດລະ ລາວລະຢ້ານ. ຄັນຝົນແຮງແດ່ລາວກໍບໍ່ຢູ່. ເຄີຍມີພາບຝົນຕົກລົມມາແຫຼະ ແມ່ນ ພາຍຸເນາະ. ຕອນນັ້ນກໍເຮືອນໄປ ລະລາວລະໃຈຫຼຸບເລີຍ. ໂດຍ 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 ເອົາ ໂອເຄ ສະປ້າຍ່າງໄປເບິ່ງຕົວນັ້ນກ່ອນເນາະ ພວກໄປເບິ່ງພຸ້ນກ່ອນ. ຄືວ່າແດດມັນຄືຊິບົດໆແດ່. ເອົ້າ ມັນ ຕຳຫົວ. ອ້າວ ມືກ້ອງຂ້ອຍບາດນີ້ເກືອບສະຫຼົບ ໄປຕຳໄມ້ຄືໄມ້. ໂອ້ຍ ຊະແຫຼະພີ່ນ້ອງເອີຍ. ຕຳປຸໂລດບໍ່? ໃສ່ໝວກແມ່ນະມາໃສ່ເນາະ. ອັນນີ້ກໍມອດກິນແລ້ວ ອັນນີ້ກໍເນາະນະ. ແມ່ນ ຂະໜາດຫາກະປຸກໄດ້ນີ້ ມັນຍັງຊິກິນເບິດລະ. ບໍ່ ມັນບໍ່ມີອັນວ່າແນວມາບັງເດ້. ປວກ ໄປລະ ເບິ່ງເພິ່ນກ່ອນ ໄປເຮົາ. ນີ້ລູກຊາຍເນາະ. ໂດຍ. ນີ້ຜູ້ນີ້ແຫຼະຢູ່ນຳເນາະ. ໂດຍ. ໂອ້ຍ ເບິ່ງພີ່ນ້ອງນະ ເທົ່າກັບກະຕູບນ້ອຍນີ້ນັ້ນ ນຳກັນຈັກຄົນກໍນອນຢູ່ນີ້ນະ? ສອງ. ສອງ. ນອນກະສອງ. ເອົາ ເຈົ້າໄປນອນຢູ່ໃສຊະ? ເຮັດໄຮ່ເຮັດນານຳອັນທາງພີ່ນ້ອງເນາະ ເຈົ້າກໍເນາະ. ຕອນນີ້ກ່ຽວກັບສຸຂະພາບຮ່າງກາຍນີ້ ອັນກິນຫຍັງແດ່ເອີຍ? ບໍ່ໄດ້ມີຢາມີຫຍັງຮັກສາດູແລບໍ່? ອັນຢ່າຈັບມີດລູກຫຼ້າ ວາງ. ຢາບໍ່ໄດ້ກິນ ຢູ່ມາແຕ່ເຫິງລະ ມັນເບິດລະ. ຄືມັນບໍ່ມີເງິນຕໍ່ ຄືແບບໄປຫາໝໍມາກໍຄືເບິດແລ້ວ ຄືເບິດເລີຍນະ. ຄັນກິນຢານີ້ຄືໄຄຂຶ້ນຢູ່ບໍ່? ໄຄ. ດີຂຶ້ນຢູ່ເນາະ. ມັນເປັນນຳເລືອດ ຈັ່ງວ່າເນາະ. ເປັນນຳເລືອດ ກ່ຽວກັບຫຍັງນະ ແຕ່ວ່າເຄີຍໄປຫາໝໍຢູ່ເນາະ ເຄີຍໄປຫາ ເຄີຍ ໄປກວດມາຢູ່ ແຕ່ວ່າມັນກໍບໍ່ເຊົາ. ຊິເຊົາກໍບໍ່ເຊົາ ພໍດີໃຫ້ເປັນທຸກໃນຮ່າງກາຍເນາະ. ຄັນເພິ່ນວ່າຄັນກິນຢາກໍຕະຫຼອດຊີວິດ ມັນຊິເອົາເງິນໃສໄຫວເນາະ ກິນກະ. ຖາມວ່າກິນໄດ້ ມັນກິນໄດ້ຢູ່ ແຕ່ວ່າໜຶ່ງມາກໍຢ້ານກ່ຽວກັບພາຍໃນເຮົານີ້ແຫຼະເນາະ. ແມ່ນ ກິນຫຼາຍກະ ເປັນຕັບໄຕໄສ້ພຸງເຮົານີ້ແຫຼະ ມັນຢ້ານມັນແພ້ເນາະ ກັດເປື່ອຍໄປ ຢ້ານເດ້ພີ່ນ້ອງ. ໄປຫາໝໍແຕ່ລະຮອບເສຍເທົ່າໃດ? ກະໄປຮອບດຽວໜຶ່ງນະ ຕັ້ງແຕ່ນັ້ນນະ ໄປຮອບດຽວ ໄປຝັ່ງໄທ ໄປທາດພະນົມ ກະເບິດ 4000 ແລ້ວກະບໍ່ໄດ້ໄປເລີຍ. 4000 ບາດ ໄປຄັ້ງດຽວເນາະ ບໍ່ໄດ້ໄປເລີຍ. ກວດເລືອດກວດຫຍັງ. ຕອນນີ້ອັນເຈົ້ານີ້ອາຍຸເທົ່າໃດແລ້ວເອື້ອຍເຈົ້າ? 32. 32 ກະຍັງຢູ່ເນາະ. ລູກນະມີນຳກັນສອງຄົນບໍ່? ສາມ. ສາມຄົນ. ແມ່ນ. ຄົນແລກນັ້ນ ອັນລູກກົກ ນ້ອງເທບ ແລະຄົນໜຶ່ງນະໄປໃສ? ນ້ອງໄທຢູ່ເຮືອນ. ຜູ້ຍິງບໍ່? ຊາຍເບິດ ສາມຄົນ ຊາຍເບິດ. ຜູ້ນີ້ນະລູກຫຼ້າອັນນີ້. ແມ່ນ. ສາມຄົນເນາະ ແຍກຍ້າຍກັນຢູ່ພີ່ນ້ອງ ຄອບຄົວລາວກະ ຜົວກະຢູ່ພຸ້ນ ເພາະຖ້າມາພີ້ກະຄືນີ້ເນາະ ບໍ່ມີໝ່ອງນອນ. ມີໝ່ອງນອນກະແມ່ນກັບ ຈັກຊິຈັ່ງໃດແຫຼະເນາະ. ຢູ່ພຸ້ນນີ້ຄືມີຄົນດູແລເບິ່ງນຳກັນບໍ່? ຍ່າແລ້ວ. ພໍ່ແມ່ເນາະເບິ່ງ. ເອົາມາຫຍັງ? ກໍໄດ້ເຮົາ ເນາະ ເອົາ ຫັ້ນແຫຼະພີ່ນ້ອງເອີຍ ມີແຕ່ວ່າຢາກເຫັນໃຈນຳລາວຫັ້ນແຫຼະພີ່ນ້ອງເອີຍເນາະ. ໄປຫຼິ້ນໝ່ອງອື່ນ ເຊົາຫັ້ນແຫຼະ ຫຼັກໆເລີຍກະ ພໍດີວ່າເຮົາກໍຊິໄປວັດທັນໃຈ ກໍເລີຍແວະມາເປັນທາງມາເສັ້ນນີ້ພໍດີນະ. ທາງນ້ອງເທບກໍໂທມາຫຼິ້ນເລື້ອຍໆຢູ່ເນາະ. ໂດຍ. ເປັນໄວລຸ້ນຫາວຽກງານນະດີແລ້ວເນາະ. ເດືອນເທົ່າໃດກໍ ເຮັດວຽກຫຍັງກໍ ລືມຖາມເມື່ອກີ້ນີ້. ສົ່ງນ້ຳ. ງານສົ່ງນ້ຳ ນ້ຳກິນເຮົານີ້ບໍ່? ແມ່ນ. ເອົ້າ ໄປສົ່ງຕາມເຮືອນຄົນ. ຕາມໝູ່ບ້ານເນາະ. ແມ່ນ. ເດືອນສະຕາດເທົ່າໃດນະເພິ່ນໃຫ້? 4 ລ້ານເພິ່ນວ່ານະ. ເດືອນລະ 4 ລ້ານ. ກິນຢູ່ນຳເພິ່ນ. ເກືອບ 6000 ບາດເນາະ 6000 ປາຍ. ໂອ້ ທຳມະດາຢູ່ຊະ. ເອົາ ຈັ່ງວ່າກັນເນາະ ດີລະ ເຮັດວຽກເຮັດງານຊ່ອຍທາງພໍ່ແມ່ເນາະ. ໂຮງຮຽນນະ ຂາດໂອກາດຕ້ອງເຂົ້າໂຮງຮຽນ. ເອົາ ຫັ້ນລະຊະເດີເອື້ອຍເດີ ມີແຕ່ວ່າເຮົາຊິໄດ້ເດີນທາງໄປຕໍ່ກ່ອນເນາະ ມື້ນີ້ແວະມາຢ້ຽມມາຢາມ. ໂດຍ. ໃຫ້ທາງປ້າລຸງ ທາງພີ່ນ້ອງ FC ເຮົາຕິດຕາມເບິ່ງນຳກັນ. ຄືວ່າທາງບໍ່ແສນກໍເຂົ້າມາຢ້ຽມຢາມບໍ່? ໂດຍ ເພິ່ນມາວານນີ້. ໂດຍ ໂດຍ. ເອົາ ກໍຖືວ່າໝ່ອງທີ່ຊົນທີ່ພັກພິງນີ້ ເປັນທີ່ແບບດ່ວນເລີຍກໍວ່າໄດ້ ພີ່ນ້ອງເອີຍເນາະ ເພາະວ່າຟ້າຝົນມານີ້ ນີ້ແຫຼະ ມັນປຽກມັນຫຍັງນະ ມັນຢູ່ບໍ່ໄດ້ເນາະ ໄປຊົນທີ່ເຊົາ. ເອົາ ຈັ່ງໃດກໍໃຫ້ສຸຂະພາບຮ່າງກາຍແຂງແຮງເດີ ເດີ. ໂດຍ ໂດຍ. ເຮົາຊິເດີນທາງໄປວຽກຕໍ່ອີກກ່ອນ ເອົາລະ ມີໂອກາດຮອບໜ້າຮອບໃນເນາະ ຫຼືວ່າວັນໂອກາດດີໆ ຈັ່ງຊິເຂົ້າມາຢ້ຽມຢາມເດີ ເດີ. ຊື່ແນວໃດກໍ ເຮົາລືມຊື່ເຈົ້າ. ສີຮວນ. ສີຮວນ. ເອົາ ສາລາກ່ອນເດີເອື້ອຍເດີ. ໂດຍ ໂດຍ ເອົາ ສະບາຍດີເນາະ. ສະບາຍດີ. ໂອ້ຍ ຜູ້ພີ່ນ້ອງບ້ານກ້າ ຮ້ານໄກ່ກິນແລ້ວຮະຜູ້ ນ້ອຍ ໄລ່ໄກ່ນ້ອຍ ນ້ອຍ. ເອົາເດີ ໄກ່ລົງແລ້ວ ໂທດໃຫ້ເຮົາເຂົ້າໄມນີ້. ອ່ະ ເອົາລະເນາະ ຕອນນີ້ແຍກຍ້າຍກັນຢູ່ພີ່ນ້ອງເອີຍ ໄປເນາະ ຜົວກໍບໍ່ໄດ້ມາເລີຍ ຄົນຕ່າງຢູ່ພຸ້ນເລີຍ. ໄປເນາະ ເດີ ເດີ. ໂດຍ ໂດຍ ໂດຍ. ອັນວ່າ ອັນຕຽງອັນເຮົາມາມອບໃຫ້ຢູ່ໃສຊະ ຄືບໍ່ເຫັນ? ຫາເມືອເຮືອນ. ເອົາເມືອເຮືອນພຸ້ນບໍ່? ໂອ້ ຈັ່ງວ່າບໍ່ເຫັນຊະເນາະ ເອົາເມືອເຮືອນ. ໂທ້ເນາະ ຈັ່ງໃດຊະພີ່ນ້ອງເອີຍ ຫັ້ນແຫຼະ ໂອ້ ສຳຄັນເລີຍກໍໂຕນີ້ແຫຼະພີ່ນ້ອງເອີຍເນາະ. ມີແຕ່ວ່າຝາກທາງປ້າລຸງພີ່ນ້ອງ FC ເຮົາເນາະ ທີ່ໄດ້ຊົມໄດ້ຮັບເບິ່ງຄລິບໃນຕອນນີ້ພີ່ນ້ອງເອີຍ ກະຢາກໃຫ້ເບິ່ງແຍງລາວໂຕນີ້ນຳຫັ້ນແຫຼະພີ່ນ້ອງເນາະ. ເປັນຜ້າກະຈາດກໍໄດ້ພີ່ນ້ອງເອີຍ ກັບແປ້ນປູ ໄມ້ສີ່ແປດເນາະ ກໍບໍ່ກີ່ເສັ້ນຫຼອກພີ່ນ້ອງເອີຍ ເພາະວ່າເສັ້ນເກົ່າກໍມີຢູ່ ອັນນັ້ນກໍໄດ້ມາຢູ່ນອນໄດ້ແລ້ວພີ່ນ້ອງເອີຍເນາະ. ຖືວ່າເປັນດ່ວນເລີຍກໍວ່າໄດ້ພີ່ນ້ອງ ເພາະວ່າຟ້າຝົນຕົກລົງມາແລ້ວບໍ່ມີໝ່ອງຢູ່ ເທົ່ານັ້ນແຫຼະເນາະ. ແຕ່ເຫິງແລ້ວພີ່ນ້ອງ ປະມານ 2-3 ເດືອນແລ້ວບໍ່ຈັກ ຕັ້ງແຕ່ປຸກນີ້ຍັງບໍ່ແລ້ວຢູ່ເນາະ. ເອົາ ໂອເຄ ມາ ດຽວລືມ ທາງກ້ອງເຮົາຍັງບໍ່ທັນໄດ້ນີ້ຢູ່ເນາະ. ສະບາຍດີ. ໂດຍ ເອົ້າ ມັນເລີ່ມໃໝ່ບໍ່? ມາປັບເນາະ. ໂດຍ ໂດຍ ເອົາ ໄປຊະເນາະ ກັບກ່ອນເລີຍແມ່ຕູ້ເດີ. ໂດຍ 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 ເອົາ ດຽວມາຢ້ຽມຢາມໃໝ່. ໂອ້ຍເນາະ ພີ່ນ້ອງເອີຍ. ເຮືອນຊານຫຼັງບັກໃຫຍ່ກໍຍັງປຽກເນາະ ສ່ຳນີ້ບໍ່ມີຊິ ໂອ້ຍ ແນວໃດແຫຼະພີ່ນ້ອງເອີຍ. ເອົາ ຫັ້ນແຫຼະເນາະ ກະຕາມນັ້ນແຫຼະພີ່ນ້ອງເນາະ ຝາກພີ່ຝາກນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນ ວ່າເປັນອີກເຄສໜຶ່ງເນາະພີ່ນ້ອງເອີຍ. ໄປ ເຮົາບັດນີ້ຊິໄດ້ເດີນທາງໄປຕໍ່ກ່ອນເນາະພີ່ນ້ອງເນາະ. ພົບເຈີກັນໃນຄລິບໜ້າ ຄລິບນີ້ບາຍບາຍເດີພີ່ນ້ອງເດີເນາະ.